ສູ້ຈົນຕົວຕາຍ ຕ້ານທານສັດຕູ ຊ່ວຍເສັດສູ້ເລືອດເນື້ອເສຍບາງ ໄຟຟູກູເອົາບັນເທົາທຸກກັນ ຊ່ວຍເສັດສູ້ເລືອດເນື້ອເສຍເບົາ. ເຮົາເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ ເຮົາເປັນຊາຍໄວລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານ າຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ. Good morning, bonjour. ສະບາຍດີ JX ສະບາຍດີນິຊາ ສະບາຍດີນ້ອງລັດດາວັນ ສະບາຍດີນ້ອງຈັນທະວີ ສະບາຍດີເບິດທຸກທ່ານ ສະບາຍດີທ່ານເດືອນ ສະບາຍດີບຸນຍໍເນາະ ສະບາຍດີລຽງ ແລະກໍສະບາຍດີມົນ ສະບາຍດີເບິດທຸກຄົນເນາະ ມື້ນີ້ເນາະ. ມື້ວານນີ້ໄປເຮັດຫຼັງຄາວັດອີກ ຕຽມການໄວ້ລຽບຮ້ອຍແລ້ວ ປິດ ໃສ່ເຕົາໄຟໃສ່ຫຍັງລຽບຮ້ອຍ ໃສ່ເຕົາໄຟແລ້ວຂຶ້ນກໍ່ທໍ່ເຕົາໄຟຫຼັງຄາ ທີ່ຍາກກວ່າໝູ່ ໄດ້ທໍ່ມາ ໄດ້ທໍ່ມາແລ້ວກໍຕໍ່ທໍ່ຂຶ້ນ ໃຫ້ຖືກກັບນອກຂອງຫຼັກການຂອງເຂົາ ທໍ່ 8 ປຸສ ໝາຍຄວາມວ່າເຮັດລຽບຮ້ອຍ ປິດແປ້ນ ລໍຖ້າແຕ່ສັງກະສີບາດນີ້ ສັງກະສີໂຕຈອມມັນນັ້ນ ໂຕອື່ນແລ້ວເບິດແລ້ວ ເຫຼືອແຕ່ຈອມມັນໃສ່ສັງກະສີ ສັ່ງຊື້ ເຂົາໃຫ້ລໍຖ້າ 2 ອາທິດ ກະຄາດວ່າວັນຄານຈະໄດ້ ຈະໄປໄຟໂນຫຼັງຄາ. ນີ້ແຫຼະ ນີ້ພີ່ນ້ອງ ເຮັດວຽກ ແຕ່ຂ້າພະເຈົ້າກໍແຊໄປໃນເຟສບຸກແລ້ວແຫຼະ ພວກທ່ານຊິເຫັນເນາະ ຫຼາຍຄົນອາດຈະໄດ້ເຫັນ. ຂອບໃຈທີ່ໃຫ້ກຳລັງໃຈມາ ແລ້ວກໍຂອບໃຈນຳເຈົ້າສັດທາ ເຈົ້າສັດທານັ້ນກໍຄືນາງມະນີວັນ ສຸກລິດດີ ເຈົ້າສັດທາໃຫຍ່ຫຼັງຄາ ເພິ່ນຮັບເໝົາຜູ້ດຽວ ພ້ອມດ້ວຍນ້ອງເພິ່ນສອງຄົນ ເອື້ອຍເພິ່ນສອງຄົນເນາະ ມາວັດມື້ນັ້ນ ເພິ່ນບອກວ່າຮັບເໝົາຫຼັງຄານີ້ເປັນເຈົ້າສັດທາຜູ້ດຽວ ສຳລັບສັງກະສີ ສຳລັບເຄື່ອງມື ແລະ ສຳລັບນັ້ນເບິດ. ແຕ່ວ່າພວກເຮົາຜູ້ອາວຸໂສນີ້ແມ່ນນາຍຊ່າງ ນາຍຊ່າງຄືຂ້າພະເຈົ້ານີ້ກະເປັນນາຍຊ່າງ ເປັນຜູ້ເຮັດ ເປັນຜູ້ຕັດສິນໃຈເຮັດ ຂຶ້ນຫຼັງຄາເຮັດທຸກຢ່າງ ຕາກແດດເບິດມື້ ຕັ້ງແຕ່ 8 ໂມງເຊົ້າເຖິງ 8 ໂມງແລງ ພີ່ນ້ອງ ລົງພຽງແຕ່ 20 ນາທີກິນເຂົ້າ ເຮັດຫຼັງຄາ. ສະບາຍດີນ້ອງທະນາພອນ ຂຶ້ນຫຼັງຄາ ຝົນຕົກກໍບໍ່ເຊົາ ແລ້ວແຫຼະ ມື້ວັນຄານນີ້ອາດຈະໄດ້ສັງກະສີນັ້ນ ສັງກະສີພິເສດ ບໍ່ແມ່ນສັງກະສີຄືບ້ານເຮົາເດ້ ເປັນສັງກະສີພິເສດ ກຸ້ມໄດ້ 20 30 ປີ ຫຼື 100 ປີພຸ້ນແຫຼະ ສັງກະສີເຂົານັ້ນ ມັນສັງກະສີທີ່ອີນົກຊິດດາບ ມັນບໍ່ເຂົ້າໝ້ຽງ ສັງກະສີຂອງເຂົາເປັນສັງກະສີພິເສດ ເປັນເຫຼັກພິເສດ. ສະບາຍດີທອນ ຂ້າພະເຈົ້າກໍດີໃຈ ມີຄວາມພາກພູມໃຈທີ່ໄດ້ເຮັດຫຼັງຄາວັດ ແລະກໍພາກພູມໃຈທີ່ຄົນທັງໂລກໄດ້ເຫັນການພັດທະນາ ການສ້າງສາ ການທະນຸບຳລຸງວັດປ່າເທບບັນດົນ ຄືບໜ້າໄປ. ຜູ້ເຖົ້າຜູ້ແກ່ອາວຸໂສ ກໍມີແຕ່ຄົນເຖົ້າຄົນແກ່ອາວຸໂສໄປເຮັດ ມີຫຼາຍຄົນ. ຂ້າພະເຈົ້າຈະບໍ່ໄດ້ອອກຊື່ອອກນາມເພິ່ນມື້ນີ້ເນາະ ມື້ໜ້າຈະຊິແຕ່ງເພງອອກ ໄດ້ເຮັດໄປແລ້ວ. ດັ່ງນັ້ນກໍຂອບອົກຂອບໃຈຫຼາຍໆ ຜູ້ທີ່ໃຫ້ກຳລັງໃຈມາເນາະ ຜູ້ທີ່ໃຫ້ຄຳຊົມມາເນາະ ກໍດີໃຈເດີ້. ມື້ນີ້ຂ້າພະເຈົ້າຈະເຂົ້າປະເດັນເລີຍພີ່ນ້ອງ ເພາະວ່າມັນເມື່ອຍຫຼາຍ ມື້ຄືນນີ້ມາຮອດບ້ານນີ້ 10 ໂມງມາຮອດບ້ານ ມານອນຈົມປານຫຍັງເລີຍ ມັນເມື່ອຍ ບໍ່ຕ້ອງກິນຢານອນຫຼັບ ມັນເມື່ອຍ ມັນຫຼັບ ຫຼັບຢ່າງຈົມປີ້ງພີ່ນ້ອງ. ກໍດີ ໄດ້ອອກແຮງເນາະ. ສະບາຍດີສ່ຽວນາຍ. ແລະ ບາດນີ້ພີ່ນ້ອງ ປະເດັນໃນມື້ນີ້ ຂ້າພະເຈົ້າຈະມາເວົ້າເລື່ອງລາວກ່ອນ ກ່ອນຈະໄປຮອດບັນຫາຕ່າງປະເທດ. ຫຼາຍຄົນເຂົ້າໃຈເວົ້າວ່າ ປະເທດອາເມລິກາບໍ່ມີອາວຸດຍິງສົງຄາມແລ້ວ ເບິດອາວຸດແລ້ວ. ປະເທດໄທກໍຂ່າວແບບນັ້ນເດີ້ ຂ່າວແບບນັ້ນ. ຫຼາຍນັກຂ່າວໄທເວົ້າວ່າອາເມລິກາເບິດອາວຸດ. ພີ່ນ້ອງ ອາເມລິກາເຂົາສ້າງອາວຸດສົງຄາມມາເປັນຮ້ອຍໆປີ 200 ປີມາແລ້ວ. ເຂົາສ້າງມາຕັ້ງແຕ່ແລ້ວສົງຄາມຫວຽດນາມ ເຂົາກໍສ້າງອາວຸດ ບໍ່ມີໝົດດອກ ແຕ່ມັນເປັນກົນເກມຂອງເຂົາຊື່ໆເນາະ. ກ່ອນຈະເວົ້າບັນຫາລາວກ່ອນເດີ້ ຂ້າພະເຈົ້າເວົ້າເລື່ອງ ອາວຸດໝົດ ທີ່ວ່າລູກປາຕິຣິອອດໝົດ ລູກມິໂຊໝົດ ລູກຈະຫຼວດໂທມາຮອກເບິດ ເພິ່ນຫາກເວົ້າດອກ. ນັກຂ່າວໄທເວົ້າ ນັກຂ່າວຝຣັ່ງແຮງເຍີ້ຍ. ເຮົາກໍຮູ້ຢູ່ແລ້ວ ຝຣັ່ງກັບອາເມລິກາ ຝຣັ່ງມັນອິດສາ ພີ່ນ້ອງເອີຍ ມັນທຸກແລ້ວມັນອິດສາ ອິດສາອາເມລິກາ ເຂົາເກີດນຳຫຼັງ ແຕ່ເຂົາຈະເລີນກ່ອນ. ອາເມລິກາຫາກໍເກີດ 250 ປີ ຝຣັ່ງເກີດມາເປັນພັນປີແລ້ວ ມັນທຸກ. ຄົນຝຣັ່ງມັນທຸກ ພີ່ນ້ອງ ມັນບໍ່ມີເງິນ ມັນອິດສາ ອັນນີ້ນະ ອັນນີ້ຈາລູຊີນີ້ ພີ່ນ້ອງ ເຂົາຮູ້ຈັກບໍ່? ນັກຂ່າວຝຣັ່ງກັບເອົາພວກອາຣັບມາຂ່າວຫັ້ນນະ ເນັບແນມໃສ່ແຕ່ອາເມລິກາຢ່າງດຽວ ແບບດຽວກັບນັກຂ່າວໄທ ພວກຈີນມາຂ່າວນະ ກໍເນັບແນມແຕ່ອາເມລິກາຢ່າງດຽວ. ອັນນີ້ເວົ້າຕາມຄວາມຈິງເດີ ພີ່ນ້ອງເດີ. ທີ່ຈິງແລ້ວອາເມລິກາເຂົາລວຍຊິຕາຍ ເຂົາໄດ້ຂາຍອາວຸດ ເຂົາໃຊ້ອາວຸດຖິ້ມ ແທນທີ່ເຂົາຈະໄປຈູດຖິ້ມມັນເບິດສົກຫັ້ນນະ ເຂົາໄປຖິ້ມໃສ່ຫົວອີຣານ ແມ່ນບໍ່? ອັນນີ້ແຫຼະພີ່ນ້ອງ ແລ້ວເຂົາກໍໄປເອົາຫຍັງ? ຂ້າພະເຈົ້າຊິເວົ້າຕ່າງປະເທດກ່ອນຊະ ມັນຈັ່ງຊິໄດ້ເຂົ້າໃຈ. ແມ່ນແລ້ວ ແລ້ວເຂົາກໍເຮັດຫຍັງອີກ? ເຂົາກໍໄປເອົາຊາອຸດີອາຣາເບຍເປັນພວກ ເຫັນບໍ່? ເຂົາກໍເອົາທຸກີເປັນພວກ ເຂົາກໍເອົາພວກປະເທດອາຣັບນະເປັນພວກທັງຫຼາຍ. ເຂົາຍົວະໃຫ້ເຮັດຕັ້ງຕິ ປ່ອຍໃຫ້ອີຣານນະຍິງເພື່ອນບ້ານໂຕເອງ. ເອົ້າ ເຈົ້າເຄີຍມີເພື່ອນບ້ານເປັນສີ່ເປັນຫ້າຢູ່ແຖວນັ້ນ ຢູ່ບໍ່ຢູ່ ເຈົ້າແກວ່ງຂີ້ຫີນໃສ່ເຮືອນເຂົາ ເຈົ້າກໍເປັນສັດຕູທັນທີ. ແມ່ນບໍ່ທ່ອນ? ເຮົາເວົ້າສ່ຳນີ້ກໍຊິເຂົ້າໃຈຕິ? ເຈົ້າຍິງຈະຫຼວດໄປໃສ່ເຂົານັ້ນ ເຈົ້າຊິວ່າເຈົ້າເປັນມິດເຂົາຫວາ? ໃຫ້ເຈົ້າຄິດເອົາ ແກວ່ງຂີ້ຫີນໃສ່ເພື່ອນບ້ານນີ້ນະ ມັນລະເປັນແນວໃດບາດແລ້ວ? ເພື່ອນບ້ານກໍແກວ່ງໃສ່ຄືນ ແມ່ນບໍ່? ນີ້ ອັນນີ້ແຫຼະ ຄົນມັນບໍ່ເຂົ້າໃຈ. ດັ່ງນັ້ນ ອາເມລິກາປ່ອຍໃຫ້ຕາເວັນອອກກາງນັ້ນເປັນສັດຕູກັນເອງກ່ອນ ຈັ່ງຊິມ້ຽນຄາບມັນ. ວິທີມ້ຽນຄາບມັນ ເຂົາຊິເຮັດແບບໃດ ເຂົາກໍມີວິທີຂອງເຂົາ. ຮາມາສກໍປ່ອຍມັນເຮັດກ່ອນ, ປ່ອຍໃຫ້ຈີນໜູນ, ປ່ອຍໃຫ້ໂຊວຽດໜູນ, ປ່ອຍປະເທດອາຣັບໜູນ, ໜູນຮາມາສຫັ້ນນະ. ສຸດທ້າຍແລ້ວເປັນອັນໃດລະ? ອິດສະຣາເອນເຮັດ ໝຸ່ນອຸ້ຍປຸ້ຍປານເຕະເຫັດ ພີ່ນ້ອງ. ໝຸ່ນອຸ້ຍປຸ້ຍປານເຕະເຫັດ ບໍ່ແມ່ນຍໍຫຍັນເດ້ນີ້ເດ້. ເຈົ້າໄປເຮັດກັບເຂົາ ເຂົາເຮັດຄືນ ມັນກໍຂອງປົກກະຕິ ຂອງປົກກະຕິ. ເຈົ້າບໍ່ຍອມຮັບອິດສະຣາເອນ ອິດສະຣາເອນກໍບໍ່ຍອມຮັບເຈົ້າ ມັນເລື່ອງປົກກະຕິອີກ ອັນນີ້ກໍໄດ້. ດັ່ງນັ້ນພີ່ນ້ອງ ອັນຕໍ່ໄປພີ່ນ້ອງ ບາດນີ້ນະ ສຳລັບພວກ